ສະບາຍດີ, ນ້ອງຊື່ນາງ ອະພັດສະລາ ພາເດດແພງ. ມື້ນີ້ນ້ອງຊິມາເວົ້ານິທານເລື່ອງສາມສ່ຽວ. ແຕ່ກີ້ແຕ່ກ່ອນໃນປ່າດົງແຫ່ງໜຶ່ງ ໄດ້ມີໝາຈອກ, ລິງ ແລະ ເສືອ ທີ່ເປັນສ່ຽວກັນອາໄສຢູ່. ຢູ່ມາມື້ໜຶ່ງ ໄດ້ມີແມ່ຍິງທີ່ຖືພາໄດ້ 6 ເດືອນ ເດີນທາງເຂົ້າມາເຮັດໄຮ່ຢູ່ໃນດົງແຫ່ງນີ້. ເມື່ອເຖົ້າລິງເຫັນກະຄິດຢາກກິນເດັກໃນທ້ອງຂອງນາງ, ແຕ່ກະໄດ້ແຕ່ຄິດ ເພາະເຮັດຫຍັງບໍ່ໄດ້. ເມື່ອຮອດຍາມແລງ ນາງກະກັບບ້ານ. ສ່ວນສາມສ່ຽວກະພາກັນນອນຢູ່ກອງຮົ່ມໄມ້. ພໍຕື່ນເຊົ້າມາ ໝາຈອກຈັ່ງເວົ້ານຳລິງ ແລະ ເສືອວ່າ ມື້ຄືນເຮົາຝັນວ່າໄດ້ກິນລູກໃນທ້ອງນາງຄົນນັ້ນໃດ. ເສືອກະຕອບວ່າ ເຮົາກະຝັນຄືກັນ ແລະ ລິງຈຶ່ງໄດ້ຮ້ອງຂຶ້ນວ່າ ເຮົາຝັນວ່າໄດ້ກິນເມຍພະຍາອິນ. ສາມສ່ຽວເວົ້າເປັນສຽງດຽວກັນວ່າ ພວກເຮົາຝັນວ່າເຮົາໄດ້ກິນ ຕ້ອງໄດ້ກິນ. ສາມສ່ຽວຖຽງກັນ ຝັນແຕ່ບໍ່ໄດ້ກິນ, ສະນັ້ນລິງຈຶ່ງໃຈຮ້າຍ ແລ້ວໄປຫາພະຍານົກເຄົ້າ. ນົກເຄົ້າໄດ້ແນະນຳວ່າ ຖ້າພວກເຈົ້າຊິກິນ, ພວກເຈົ້າຕ້ອງໄປໃຫ້ພະອິນຕັດສິນ. ສາມສ່ຽວກະພາກັນໄປຫາພະອິນ. ໝາຈອກ ແລະ ເສືອ ກໍເລົ່າຄວາມຝັນໃຫ້ພະອິນຟັງ. ເມື່ອພະອິນໄດ້ຟັງແລ້ວ, ພະອິນກະເຫັນດີໃຫ້ກິນຕາມຄວາມຝັນ. ໃນທັນໃດນັ້ນ, ລິງກະເວົ້າຂຶ້ນວ່າ ມື້ຄືນຂ້ານ້ອຍກະຝັນຄືກັນວ່າ ບໍ່ຮູ້ພະອິນຊິໃຫ້ກິນຫຼືບໍ່. ພະອິນກະຖາມຂຶ້ນວ່າ ຊັ້ນເຈົ້າຝັນວ່າໄດ້ກິນຫຍັງ? ຂ້ານ້ອຍຝັນວ່າໄດ້ກິນເມຍພະຍາອິນ. ເມື່ອໄດ້ຍິນແນວນັ້ນ, ພະຍາອິນກະເກີດຄິດໃຈຮ້າຍ ແລະ ຄິດເສຍດາຍເມຍ, ຈຶ່ງລົບລ້າງຄຳຝັນຕັ້ງແຕ່ມື້ນີ້ເປັນຕົ້ນໄປ. ຝັນວ່າໄດ້ກິນຈະບໍ່ໄດ້ກິນເດີ. ຈາກນັ້ນມາເຖິງປັດຈຸບັນ ແມ່ນຜູ້ໃດຝັນກິນແນວໃດ ແມ່ນຈະບໍ່ໄດ້ກິນຫຍັງເລີຍ, ຄືຈັ່ງດັ່ງສຸພາສິດທີ່ວ່າ ຄວາມຝັນນີ້ບໍ່ເປັນຕາເຊື່ອ, ຝັນວ່ານຸ່ງເສື້ອ ບໍ່ມີໄດ້ນຸ່ງຖົງເດີ. ສະບາຍດີ, ໄວ້ພົບກັນໃໝ່.